ກິນນຳກັນແຖວນີ້ເດ້ເນາະ. ເຫັນບໍ່? ຫາລູກສາວເອົາ ລຸງໃຫ້ເລີຍ ເຫັນບໍ່ນະ? ຊຸມເຈົ້າຢ່າເມືອປະເດີ ເຂົ້າໃຈບໍ່? ເຂົ້າໃຈບໍ່ຫຼານ? ລຸງໃຫ້ອີ່ຫຼີເດ້ ບໍ່ໄດ້ວ່າໃຫ້ຕົວະເດ້ນີ້. ໂອ້ຍ ໄປພີ່ນ້ອງ ດ້ວຍຄວາມຄິດຮອດ ເອີ້ນວ່າຄວາມຜູກພັນເນາະ. ຄວາມຜູກພັນຂອງລຸງວ່າຊັ້ນລະ ລຸງກັບຫຼານ. ພໍ່ເຖົ້າລູກ ພໍ່ເຖົ້າເນາະ. ໂດຍ ນະ ເພິ່ນກະ ຕອນນັ້ນເດ້ ເຫັດລະໂງກ ເຫັດເຜາະອັນເດ້ ອອກອັນເດ້. ເອີ ເອີຍ ເຫັດເຜາະອອກຫະ. ເຈົ້າກໍໄປຫາບໍ່? ໄປຫາພ້ອມກັນເລີຍ ສະດອກເທົ້ານັ້ນ ເຫັດເຜາະ ພັດເລີຍ ເຫັນເລີຍມື ແນວມືເຂົາຫະ. ບ່ອນແກ່ນໆ ໝ່ອງເຂົາເຄີຍຂວັດຫັ້ນເນາະ. ພັດເຂົາເມືອວິດແລ້ວ ເອົາແລ້ວ ໄປຈອບເບິ່ງໃນບ່ອນເຂົາພັດ. ໂອ້ຍ ໝ່ອງເຄີຍຫາຢູ່ຫາກິນນຳກັນເນາະ. ເຂົາຈົນຫາວ່າ ໂອ້ຍ ລູກເອີຍ ບໍ່ໃຫ້ເຂົາມາເດີ. ຕອນພໍ່ເຖົ້າຊິເປັນລົມນີ້. ໂອ້ ບໍ່ໃຫ້ເຂົາມາພີ້ບໍ່ ຫຼືບໍ່ໃຫ້ເຂົາເມືອພຸ້ນ? ບໍ່ໃຫ້ເຂົາມາພີ້ ຄັນມາແລ້ວເຂົາແບບນີ້ແຫຼະ ຄັນເຫິງໆແລ້ວເຂົາຢູ່ແລ້ວ. ລູກ ຄ້າຍໆວ່າ ຢ່າໃຫ້ເຂົາມາ ຄັນມາແລ້ວຄວາມຜູກພັນເຮົາມີແຫຼະ. ໂດຍ ຍາມເຂົາເມືອແລ້ວເຮົາຊິຄິດຮອດ. ເຂົ້າໃຈ ເຂົ້າໃຈ. ແນວນັ້ນແລ້ວ. ວ້າໂຕ ເຮືອນໄອດອນເດ້ນີ້. ເຈົ້າຂອງເຮືອນຈັກຢູ່ໃສ? ເອົາ ຢູ່ເທິງບໍ່ເຈົ້າຂອງເຮືອນນີ້? ແມ່ນບໍ່ຫຳ? ເຮັດຫຍັງຢູ່? ຫຼານຢູ່ນາ. ໂອ້ ຫຼານ. ນີ້ເດ້ ປ້າດໂຕ ແກງໜໍ່ໄມ້ ແກງໜໍ່ໄມ້. ໄດ້ບໍ່ຖ້ວຍໜຶ່ງ. ໂອ້ຍ ເປັນຕາແຊບແທ້ ອ້າຍເພິ່ນກິນ ພາລູກພາຫຼານກິນເນາະ. ໂດຍ ໂດຍ ໂດຍ. ປະແທ້ດຶກຕື່ນມາ ໄປແຕ່ເຊົ້າເລີຍ. ໂດຍ. ເພື່ອຊິໄດ້ສ່ຳນີ້ເນາະ. ຫາເລັດ ໂອ້ຍ ເຂົາເອົາວານນີ້ໂລດ. ໂອ້ ບໍ່ທັນ ບໍ່ທັນເຂົາແລ້ວ ບໍ່ທັນເຂົາ. ນີ້ຫາເອົາແໜງນາງມັນຮະ. ໂອ້ ຍັງບໍ່ທັນກິນເຂົ້າເຊົ້າບໍ່ນີ້? ກິນແລ້ວ. ເຮັດ ຢ້ານຫຼານຢາກ. ຢ້ານຫຼານຢາກ ຍາມເພິ່ນຢາກຍາມໃດກໍກິນຍາມນັ້ນເນາະ. ໂດຍ ໂດຍ ໂດຍ. ແຕ່ເຈົ້າກິນແລ້ວ ພ້ອມກັນກິນກັບເຂົ້າແລ້ວຈັ່ງໄປ. ໂອ້ ພາຫຼານໄປ ພາຫຼານໄປ. ໂດຍ. ໂອ້ຍ ດີເນາະ ຫຼານກໍເປັນຜູ້ຮູ້ຜູ້ດີ ຢູ່ນຳ ເອີ້ນວ່າພໍ່ເຖົ້າ ຫຼືນ້າບ່າວ? ໂດຍ ໂດຍ ພໍ່ເຖົ້າ. ພໍ່ເຖົ້າບໍ່? ລູກສາວ. ໂອ້ ລູກຂອງລູກສາວ ອໍ ໂອ້ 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 ລູກຂອງລູກສາວ ເອີ້ນວ່າພໍ່ເຖົ້າເນາະ. ໄດ້ຍິນຂ່າວແວ່ວໆວ່າ ເພິ່ນຊິເຮັດ ຊື້ສັງກະສີໃຫ້ບໍ່? ແມ່ນແນວນັ້ນແຫຼະລູກເອີຍ ເພິ່ນວ່າ. ໂອ້ ເພິ່ນວ່າ ເອົາຫາເຊົ່າຫາໄດ້ຢູ່ ໄດ້ກະເຮົາຕ້ອງເສຍເງິນໃຫ້ເຂົາ ຂໍນຳເອື້ອຍນ້ອງພໍໄດ້ຢູ່. ໂອ້ ຂໍນຳເພິ່ນກໍໄດ້ ແຕ່ລາຄາບໍ່ແພງວ່າຊັ້ນເນາະ. ໂດຍ ໂດຍ ໂດຍ. ຂໍເອົານຳເອື້ອຍນ້ອງ ເຂົາຊິບໍ່ແກ່ ເພາະເຮົາບໍ່ມີ. ຍັງ ບໍ່ພໍ ພໍໄດ້. ໂອ້ ເພິ່ນເວົ້າມື້ນັ້ນ. ດີໃຈບໍ່? ໂອ້ຍ ກາຍລານ ດີໃຈເດ້ເນາະ. ໂອ້ ໂອ້ ພາຫຼານຢູ່ເນາະ. ບໍ່ຫຍັງກະລູກກະຢ່ານະ ພໍໄດ້ມຸງ ພໍຝົນບໍ່ຕົກ ມັນບໍ່ຮົ່ວ. ບໍ່ໃຫຍ່ກະຢ່າ ພໍໄດ້ ໂດຍ ພໍໄດ້ຫຼັບພໍໄດ້ນອນເນາະ. ພໍໄດ້ບໍ່ຮົ່ວ ໄປໃສນະ. ໂດຍ ໂດຍ ໂດຍ. ບໍ່ໄດ້ຫາອາການນັ້ນ ບໍ່ໄດ້ຕິດອກ. ເພິ່ນໃຫ້ຫັ້ນ. ໂດຍ ດີແລ້ວ ດີແລ້ວ ຮະ. ໂດຍ ກໍດີໃຈນຳ. ໂດຍ ໂດຍ. ບ່າວແສນເຫັນເພິ່ນວ່າມື້ນັ້ນດອກ. ໂດຍ. ແມ່ເພິ່ນກໍຊິຊ່ອຍຢູ່. ໂດຍ. ແມ່ເພິ່ນວ່າ ເພິ່ນວ່າ ຄັນພໍ່ຊອກໄດ້ໄມ້ເສົາຫັ້ນໄດ້ຢູ່ດອກພໍ່. ໂອ້ ໄດ້ຢູ່ດອກ ວ່າສາມສີ່ເສົາ ຫາກບໍ່ມີງົບນີ້ແຫຼະ ວ່າຄັນບໍ່ຂໍກໍຂໍນຳເອື້ອຍນ້ອງເຮົາ ກໍຂໍຊື້ ເພິ່ນໃຫ້ຢູ່ດອກ ດຳສີ່ຫ້າເສົາ. ສີ່ຫ້າເສົາ ຂໍໄດ້ ແຕ່ວ່າກໍ ໂດຍ ສ່ຳວ່າຂໍຊື້ເນາະ. ໂດຍ ໂດຍ. ຂໍຊື້ວ່າຊັ້ນແຫຼະ ແຕ່ວ່າບໍ່ ລາຄາບໍ່ສູງນະ. ໂດຍ ໂດຍ. ໄດ້ຢູ່ ເພິ່ນວ່າພໍ ໂດຍ. ເພາະວ່າອ້າຍເພິ່ນນີ້ກໍຖືວ່າເປັນເຄສທຳອິດທີ່ຢູທູບເບີເຂົ້າມາຖ່າຍໄວ້ພີ່ນ້ອງ. ໂດຍ. ເນາະ ເພາະວ່າທຳອິດເລີຍນະ ຕາມທີ່ບ່າວນົງເຫັນ. ໂດຍ. ພ້ອມໆກັບອ້າຍຊົງນັ້ນແຫຼະ. ແລ້ວກໍດົນໆໄປກໍເລີຍ ງຽບຫາຍ ງຽບຫາຍໄປເນາະ. ໂດຍ. ອັນນີ້ກໍເລີຍແມ່ເພິ່ນດີຕົນສົງສານ ອີກເທື່ອໜຶ່ງວ່າເພິ່ນ ເອົ້າ ຈັ່ງໃດກໍຢູ່ໃກ້ເຮືອນຄຽງກັບເອື້ອຍນວນ ກໍເຮັດໃຫ້ເພິ່ນກະຕູບນ້ອຍວ່າຊັ້ນເຖາະ. ກະນ້ອຍກໍໄຄກວ່າຕົວເກົ່າເນາະ. ໂອ້ ກາຍວ່າແລ້ວລູກເອີຍ ໄຄກວ່າຕົວເກົ່າ ຊິມີສັງກະສີໃຫ້ ມີຝາແອ້ມໃຫ້. ໂດຍ ຂໍແຕ່ວ່າເຮັດເອງວ່າຊັ້ນເຖາະເນາະ. ໂດຍ ໂອ້ຍ ຢ່າ ລຳໄດ້ແບບນັ້ນ ເຮົາຂໍ ເຮັດເອງ ຂໍເຮັດໄປເນາະ. ຄືລຳບໍ່ດວກເຮົານະ. ໂດຍ ກໍຍອມຮັບຢູ່ ອ້າຍເພິ່ນນີ້ສັດຊື່ວ່າຊັ້ນແຫຼະ ເປັນຄົນສັດຊື່ ເປັນຄົນກະ ເພິ່ນກໍບໍ່ໄດ້ແມ່ນວ່າເປັນຄົນຂໍດອກ ບໍ່ຄ່ອຍ ໃຫ້ກໍເອົາ ບໍ່ໃຫ້ກໍເອົາ ວ່າຊັ້ນເຖາະເນາະ. ປົກກະຕິພຸ້ນແຫຼະ. ໂດຍ ອີງຕາມເພິ່ນສົງສານ ໂດຍ ຄັນເພິ່ນໃຫ້ກໍເອົາ ບໍ່ໃຫ້ກໍຢ່າ. ໂດຍ ຖືກແລ້ວ ໃຫ້ກໍເອົາ ບໍ່ໃຫ້ກໍເອົາ. ດີແລ້ວ. ວ່າຊິຈົ່ມຊິໃຫ້ເຂົາ ໃຫ້ບໍ່ເປັນ ໃຫ້ບໍ່ເປັນດອກເນາະ. ເງິນເພິ່ນ ເງິນ ເອົ້າ ເງິນເພິ່ນເງິນທ່ານ ເພິ່ນກໍຫາເຊົ້າກິນຄ່ຳຄືກັນເນາະ. ແມ່ນ ເພິ່ນສົງສານເຮົາ ສາທຸແລ້ວນົບແລ້ວ. ໂດຍ ຖ້າເພິ່ນສົງສານເຮົາກໍສາທຸແຫຼະ. ໂດຍ ໂດຍ ຖືກແລ້ວ ຖືກແລ້ວ. ອາດຈະໄດ້ພໍ່ເອີຍ ເອົາ ກັບແນວມຸງຫັ້ນກັບຜ້າແອ້ມ. ເອົາ ແຕ່ວ່າເພິ່ນວ່າອາດຈະໄດ້ຊື່ ແຕ່ຍັງບໍ່ມີຄວາມຫວັງເນາະ. ໂດຍ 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 ຕ້ອງເບິ່ງກ່ອນ. ໂດຍ ແຕ່ວ່າກໍຄິດໃນໃຈກໍຂໍໃຫ້ໄດ້ຢູ່ເນາະ. ໂອ້ຍ ໄດ້ມຸງນີ້ນະ ມັນຍາກ. ຍາກນຳມຸງ. ແນວເຮົາ ມັນແດດ ຈະແດດຈະຝົນນະລູກ. ຮອດຍາມຝົນນະມັນຍາກເນາະ. ເລີ່ມນີ້ກໍເດືອນ 2 ເດືອນ 3 ເດືອນ ນ້ອຍແຮງແຕ່ ຍາມຝົນຍາກແລ້ວນະ. ນັ້ນແຫຼະ ເພິ່ນວ່າອາດຈະໄດ້ພໍ ບໍ່ໄດ້ຫຍັງກໍໄດ້ແຕ່ມຸງໄຄແດ່ນະ ກັບຜ້າແອ້ມ ຜ້າແອ້ມເນາະ. ມັນອັບໂພດຢູ່ແບບນີ້ ມັນນ້ອຍໂພດເນາະ ໜາວ. ອັນນັ້ນແຫຼະ ເພິ່ນອີງຕາມເພິ່ນຄິດ. ເບິ່ງ ຊິຂຶ້ນໄປເບິ່ງທາງເທິງກັນ ໂດຍ ໄປພີ່ນ້ອງເອີຍ ຊິພາຂຶ້ນ ເພາະວ່າເຫັນຫຼາຍທ່ານກໍຢາກເບິ່ງທາງໃນວ່າເປັນຈັ່ງໃດ. ອ້າວ ຜູ້ໃດຢູ່ເທິງນີ້? ປາດໂທ້ ເຮັດຫຍັງຢູ່ຫຳ? ນອນຫຼິ້ນ. ນອນຫຼິ້ນບໍ່? ໂດຍ. ນອນຫຼິ້ນຫຍັງ? ນອນຫຼິ້ນຊື່ໆ. ໂດຍ. ກິນຫຍັງນະ? ກິນຫຍັງ? ເບິ່ງ ເບິ່ງ ປາດ ໃນມະຂາມ ມະຂາມ ກິນໃນມະຂາມ ແຂ້ວດີເນາະ. ແຂ້ວບໍ່ດີນີ້ກິນບໍ່ໄດ້ເດ້. ບັກຫຳເດ້ ແຂ້ວດີບໍ່? ຄົບໃຫ້ເບິ່ງດູ. ໂປກເລີດ. ປາດ ອັນນີ້ ບ່ອນນອນບ່ອນຢູ່ ຫຼານຂອງອ້າຍດອນຕົກເດ້ຫຳ. ຈັບ ຂ້ອຍຈັບນຳບໍ່ທັນເດ້. ຈະເປັນຫຼານເພິ່ນບໍ່? ໂດຍ ໂດຍເນາະ. ເຈົ້າເດ້ເປັນຫຼານເພິ່ນບໍ່? ໂອ້ ຮຽນ ປ.ໃດແລ້ວ? ບໍ່ໄດ້ຮຽນບໍ່? ກຳລັງຮຽນ. ກຳລັງຮຽນເນາະ ຍັງບໍ່ໄດ້ຮຽນ. ບັກຫຳກໍບໍ່ໄດ້ຮຽນບໍ່? ຮະ? ບໍ່ໄດ້ຮຽນບໍ່? ໂອ້ ຍັງບໍ່ໄດ້ຮຽນເນາະ. ນີ້ເດ້ກໍແມ່ນຫຼານເພິ່ນບໍ່? ເອົ້າ ອັນນີ້ລູກເອື້ອຍນວນຕົວນີ້. ແມ່ນ ລູກເອື້ອຍນວນ. ອັນນີ້ອ່ານອອກຂຽນໄດ້ແລ້ວບໍ່ຫຳ? ໂອ້ຍ ບໍ່ຄືກັນ. ປາດໂທ້ ບ່ອນນອນອ້າຍເພິ່ນ. ໂອ້ຍ ໂຢ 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 ຕີງແຮງນີ້ລົ້ມບໍ່ນີ້ຫຳ? ຮະ? ລົ້ມປອງ. ໂອ້ຍ ອັນນີ້ຍັງວ່າໄຄແນ່ເລີຍ. ແປນກັບຕອນນັ້ນຂ້ອຍໃຊ້ຜ້າ ອັນນີ້ເດ້ ຜ້າເຂົາມາຂາຍແຮງ ໂອ້ຍ ເນາະ. ແຮງລຳບາກອີ່ຫຼີຕອນນັ້ນແຮງເຕັກ. ແມ່ນຢູ່ ແມ່ນໆໆ ຕອນນັ້ນລາວໃສ່ຜ້າແຖບແບບວ່າ ຈົນມັນຊິຫຼູພຸ້ນເນາະ ມັນອ່ອນ. ກິນເຂົ້າແລ້ວຫຳ? ຈານແລ້ວ. ມັນອາຍ ຄວາມມັນອາຍຈຶ່ງຢູ່. ບັກໃຫຍ່ກໍອາຍບໍ່? ຮະ? ອາຍຫຍັງເຫັນບໍ່? ອັນອາຍນີ້ບໍ່ເຫັນຊິອາຍເນາະ. ຄົນເຫັນກັນມືຢູ່. ບໍ່ຕ້ອງອາຍດອກ ເຮົາບໍ່ໄດ້ເຮັດຜິດຫຍັງ. ນະ. ປາດໂທ້ ເພິ່ນນອນ ອັນນີ້ກໍຄືເອີ້ນວ່າລຸງເນາະ. ລຸງບໍ່? ລຸງ ລຸງນະ ລຸງ. ອັນນີ້ບ່ອນ ພໍ່ເຖົ້າ ຈຸບັກອັນນີ້ ອັນນີ້ກໍລຸງ ຄັນຂ້ອຍເອີ້ນເຂົາຫັ້ນຫຼານ ເຂົາເອີ້ນຂ້ອຍລຸງ. ໂອ້ ເຈົ້ານອນໝ່ອງໃດຊັ້ນ? ຂ້ອຍນີ້ ໝ່ອງນີ້? ນີ້ ອັນນັ້ນຫຼານ ຫຼານສອງຄົນຢູ່ນີ້. ໂດຍ ໂດຍ ໂດຍ. ໂອ້ ໂອ້ຍ ອຸ່ນຢູ່ບໍ່ຫຳ ຍາມກາງຄືນ? ໜາວຢູ່ບໍ່? ໜາວນະຫັ້ນແຫຼະລູກ. ເວລາດຶກຊິເຢັນ. ເພິ່ນກໍຢາກ ອັນ ອາຍໆແດ່ຫຼານກະ. ໂອ້ຍ ນັ້ນໆ ຍິ້ມຕະມອນ. ເຈົ້າວ່າຂ້ອຍກໍຊິເອີ້ນຫຼານຄືກັນແຫຼະ. ຍັງໜຸ່ມຍັງນ້ອຍ. ໂອ້ໂຕ ໄປເປັນເນາະ ເພາະວ່າບ່າວນົງຕອນນັ້ນກໍເຄີຍມາຢູ່ທຳອໍເພິ່ນແຫຼະເນາະ ກໍເລີຍຫຼາຍ FC ກໍແຄ່ເບິ່ງຊື່ໆ ໄປເປັນເນາະ ກໍເລີຍມີແມ່ເພິ່ນເມດຕາເນາະ ເພິ່ນວ່າອາດຈະເນາະ ອາດຈະວ່າຊັ້ນເຖາະ ເບິ່ງກ່ອນ ບາງເທື່ອວ່າແນ່ ບຸນລົ້ນທັບເພິ່ນກໍມີວ່າຊັ້ນເຖາະ. ໃຫ້ໄປຊື້ຕະຫຼາດນ້ອຍ. ໃຊ່ ໃຊ່ ໃຊ່. ຮັບອາຫານເສີມຕົວໃຫ້ເຈົ້າ ໃຫ້ເຈົ້າ. ມັນອາຍ. ອາຍຫຍັງ? ຊິຊື້ຫຍັງຫຳ? ຊື້ຕະຫຼາດ. ຊື້ໂລດ ໄປເລືອກຊື້ໂລດ. ແຕ່ຫຍັງ? ນະ ເພິ່ນກໍນອນກັບຫຼານວ່າຊັ້ນເຖາະ. ໂດຍ. ເບິ່ງທາງເທິງນີ້ ປ້າໂຕ ຈົນເບິດແລ້ວພີ່ນ້ອງ. ເອົາລູກ ຄັນໄປມຸງອັນນີ້ແຮງບໍ່ມີແນວ ເລີຍ ລົມໆນີ້ ຄັນໄປ ປົກລຸ່ມນີ້ ຄ້າຍໆວ່າເກັບໄວ້ມຸງເທື່ອໜ້າເນາະ. ໂດຍ. ຄັນໄປມຸງນີ້ມັນຂາດອີກ ໂອ້ ແຮງເບິດເລີຍ. ລົມແຮງແບບນີ້ແຮງບໍ່ໄດ້ເລີຍ. ຜ້າບາດອັນນີ້ມັນບໍ່ໄດ້ຢູ່ດົນປານໃດເນາະ. ບໍ່ໄດ້ ໂຕແດງນີ້. ແມ່ນ ຖືກແດດໆກໍ ໂອ້ຍ ພຸແລ້ວ. ພອຍຄືຫຍັງນີ້ ນີ້ ຄືຕອນນັ້ນພຸເບິດເລີຍ. ຕົວດຳກໍແນ່. ຕົວແບບນີ້. ຕົວນີ້ຫາ ຍາມຝົນຕົກມັນຮົ່ວຄືກັນຕົວນີ້ຫາ. ໂອ້ ຄັນບອກຂ້ອຍມຸງແລ້ວຕົວນີ້ຫາ. ຂ້ອຍມຸງເບິ່ງແລ້ວ ໂອ້ ມັນຮົ່ວ ໂອ້ ວ່າມຸງບໍ່ໄດ້ດອກ. ຕ້ອງຊື້ຜ້າຢາງ ຜ້າຢາງນີ້ໄດ້ແຕ່ເດືອນປາຍ. ຍາມຝົນ ອັນຍາມ ເດືອນ ຮອດເດືອນ ຂ້ອຍຊື້ໂຕອັນນັ້ນ ໄດ້ເດືອນ. ໄປພານ້ອງໄປຊື້. ຊື້ແລ້ວເດ້ ຊື້ແລ້ວ. ຊື້ເຂົ້າຕຳ. ອ້າວ ຄືເກັ່ງຢູ່ຊັ້ນ. ເອີ ເກັ່ງຢູ່ເດ້. ໂອ້ຍ ໄປຮອດເລີຍຫຼານເອີຍ. ວ່າເດັກນ້ອຍແຖວເຂດນີ້ຢາກຢ້ານເນາະ ຢາກອາຍນີ້. ລະມອນ ລະເຈົ້າບໍ່ຫາ ບໍ່ຫາ ໃຫ້ພໍ່ເຖົ້າໃຫ້ແມ່ ໄປຊື້ໃຫ້ແລ້ວ ຂະໜົມຂະແໜມບໍ່ປານໃດ. ແມ່ນ ບໍ່ຄືລຸ້ນ ນີ້ ຈຸນີ້ເບິ່ງໜ້າຕາກໍຮູ້ຈັກໂລດ. ແມ່ນ ພະເຈົ້າຈະກ້າຫານ. ອັນນີ້ແຫຼະ ຄັນວ່າຜິດກິເລວກັບເຂົາຫັ້ນ ບໍ່ມີເລີຍ. ແມ່ນແຫຼະ ຄັນບໍ່ໝູ່ເຮັດເຂົາຫັ້ນ ບໍ່ຜິດບໍ່ຖຽງກັນກໍດີຄືກັນ. ຢູ່ກັບນ້ອງຫັ້ນ ໃນເຮືອນມາໃໝ່ໆ ແຮງເຕະບໍ່ຫານຊ້ຳ. ບໍ່ຫານລົງ ບໍ່ຫານລົງເນາະ ຈ້ອຍ. ນອນແຕ່ໃນເຮືອນ ນອນແຕ່ໃນເຮືອນນະ. ນີ້ລະ ນອນແຕ່ເຮືອນນີ້. ນີ້ຊຸດກ່ອນນີ້ ລູກອາຈານ ໂດນໃຜເນາະ ຈ້ອຍ ໂດນບັກນີ້ ນີ້ ໃຫ້ຂ້ອຍພັດໄປຊື້ແປ້ງນົວຢູ່ຫັ້ນ. ອັນໄທຫັ້ນເນາະ ມັນໃຫ້ບັກນີ້ ກໍເອົາໄຟຈີ້ໃສ່. ໂອ້ ບໍ່ເວົ້າລາວ ໂດນໄຟບັກໃຫຍ່ໜຶ່ງ ໃຫ້ນີ້. ຄວາມງົງຫັ້ນ ຕາດີຕົນນະ. ໃສ່ໝ່ອງນີ້ບໍ່? ແລ້ວເອົາອ້າຍນີ້ນຳແລງກ່ອນ ຈົນ ປິດລະ. ຟືນພຸ້ນລະກ່ອນ ເຂົາເອົາຟືນຈີ້ໃສ່ເລີຍບໍ່? ໃຫ້ປຸບຂຶ້ນເຮືອນເຂົາກໍນຳຂຶ້ນອີກ. ເຖົ້າອັນນັ້ນໃຫ້ ເຂົາວ່າ ເຈົ້າໄປຕາຍໃສ ເບິ່ງຫຼານເຈົ້າໃຫ້ ເຂົາຈູດເອົາໂດນໄຟຈີ້ໃສ່ບ່ອນແຂນແກ ຂ້ອຍວ່າຄືວ່າບໍ່ຮ້າຍເຂົາແດ່ ເຈົ້າກໍຢູ່ ໃກ້ ຜູ້ໃຫຍ່ຢູ່ໃກ້ກໍບໍ່ຮ້າຍ ຢູ່ໃນພະທ່າຂ້ອຍມາແຕ່ ຊິຖ້າແຕ່ເຈົ້າໂຢ. ໂອ້ ຂ້ອຍວ່າຂ້ອຍ ຄັນຄົນຊິຕາຍກໍຕາຍປະຖິ້ມຊື່ໆເນາະ. ແມ່ນລະ ອັນນີ້ກໍຮ້າຍແຫຼະ ແລ່ນຂຶ້ນເຮືອນເຂົາກໍນຳຂຶ້ນຄືເກົ່າ. ເອົາ ຈະເຮັດຈັ່ງໃດ ຜູ້ລາງຄົນໂນ ຜູ້ຫານເຕະເຈົ້າເດ້ ບໍ່ ຮ້າຍ ຈົນເດືອນໜຶ່ງພຸ້ນຈັ່ງດີຫາ. ໂອ້ ບາດນີ້ມັນ ໂອ້ຍ ໃຄແຕ່ວ່າ ອັນລືມນະ ອູ້ ໂຕບັດມີແຕ່ໃຫ້ ວ່າປົບໄປຫາພໍ່ໃຫຍ່ກໍບອກຂ້ອຍວ່າເປັນຫຍັງ ຂ້ອຍໄປຫາ ໄປຊື້ແປ້ງນົວ ອ້າຍຂ້ອຍໃຫ້ ວ່າເຈົ້າໄປຕາຍຊະ. ອ້າວ ຂ້ອຍວ່າຂ້ອຍໄປຊື້ແປ້ງນົວ ວ່າຢູ່ໃນເຮືອນເດີຫຼານ ພັດມາເຫັນໄຫ້ເລີຍ ໄປເບິ່ງ ເພິ່ນໝາຍໂປ່ງໝົດແລ້ວນີ້ ຂ້ອຍວ່າ ໂອ້ຍ ຈະແມ່ນງູຫຼາຍເດ້ຫຼານເອີຍ. ຕ່ວ່າຫຼານ ຕອນມາທຳອິດແລ້ວ ຕອນແລກແລ້ວ ຕອນແລກແລ້ວນະ. ຫຼານກໍເປັນຄົນບໍ່ສູ້ຄົນເນາະ ກໍເປັນຄົນບໍ່ສູ້ຄົນຄືກັນ ກໍເລີຍກໍບໍ່ໄດ້ ບໍ່ຢາກຕະເນົາເນາະ. ບັດໃຫຍ່ໆ ເພິ່ນແຫຼະ. ບໍ່ຈັກແລ້ວຫຼານເອີຍ ໃຫຍ່ໆ ພຸ້ນເວົ້າບໍ່ໄດ້. ດີແລ້ວ. ຄັນເຮົາບໍ່ຢາກມີບັນຫາ ເຮົາກໍບໍ່ຕ້ອງສູ້ເຂົາດອກ. ອັນນັ້ນກໍໄປເທື່ອໜຶ່ງນະ ບໍ່ແມ່ນຄົນຜູ້ອື່ນຜູ້ໄກເອີ້ນເນາະ. ພີ່ນ້ອງກັນເນາະ. ກໍຢ່າ ບໍ່ມັກ ປ່ອຍຜ່ານໄປ. ບາງເທື່ອເຂົາ ເທື່ອໜ້າເທື່ອໃນເຂົາອາດຈະບໍ່ເຮັດອີກ. ບາງທີເຮົາເຮັດເຂົາ ເຂົາເຮັດເຮົາ ຫຼານເອີຍ ເວົ້າບໍ່ໄດ້ເດ້ເນາະ. ແມ່ນ. ອະນາຄົດທາງໜ້າເນາະ. ເທ່ ໆ ໂອ້ຍ ເຂົາວ່າບໍ່ ບໍ່ແມ່ນຜູ້ອື່ນ ບໍ່ມັກ ຄັນວ່າບໍ່ເຮັດອີກນະ ໃຫ້ເຂົາຜູກແຂນໃຫ້ຊື່ໆ ກໍຢ່າເນາະ. ແມ່ນ. ມັນຊິມີເລື່ອງ ຖືກໆ ແມ່ນຢູ່. ຂຶ້ນມາສີ່ຄົນແລ້ວນີ້ ສອງ ສີ່ ຫ້າຄົນແລ້ວນີ້ ຫ້າຄົນ ຫົກຄົນນີ້ ບຶ້ມແລ້ວເດ້ນີ້. ໂອ້ຍ ບັກເຕົ່ານີ້ເຮືອນເຂົານອນນະ ຄັນມັນມາແລ້ວມັນຍຸມແລ້ວ ໂອ້ ເຕົ່າ ມຶງຄືວ່າຍຸມເຮືອນພໍ່ເຖົ້ານີ້ຊິບໍ່ລົ້ມ. ມັນມາແລ້ວເອົາແລ້ວເດີ ວ່າອັນນັ້ນເດີ ບໍ່ຢູ່ເດີ ດິກໆ ດັກໆ ມັນເຮັດນະ. ໂອ້ ມັນຍຸມ ມັນນີ້ສາລະພັດ ບັກຈ້ອຍບໍ່? ບັກຈ້ອຍ ຈ້ອຍຫັ້ນ ໂອ້ຍ ຂ້ອຍຫາຍດຸ ມັນບໍ່ຫັນຂຶ້ນດຸເດີ ແຮ່ງບໍ່ມີແຮ່ງຊ້ຳເຕີມເນາະ. ຂ້ອຍຮ້ອງໃສ່ກາກໆ ຖາມດູແມ່ລາວ. ມັນຂຶ້ນຢູ່ນະ ມັນຢູ່ ມັນເຮັດລົດແນວນັ້ນແນວນີ້ ມັນລອຍໄດ້ກໍໄດ້ ມັນ ເພາະວ່າຈະເຮັດແຕ່ຄວາມເຕົ່າ ມັນຈ້ອຍ ບໍ່ໄດ້ຕົນນີ້ບໍ່ນະ ແຮ່ງເຫັນແລ້ວບໍ່ມີກະ ຄືມັນນັ້ນແຫຼະ ເຮັດໃສ່ ມີແຕ່ຮ້ອງໃສ່ມັນແຫຼະ ປົບ ຄັນແມ່ມັນເອີ້ນນະ. ອັນນີ້ປີຈອງເກືອ ຫາກວ່າຖ້າເຮືອນຂ້ອຍແລ້ວ ແລ້ວຈະມາຢູ່ກະຕູບຂ້ອຍອີກ. ຢູ່ກະໄດ້ ຢູ່ກະໄດ້ເນາະ ຄັນໃຫ້ຢູ່ ເລີ່ມຕຽງກໍໃຫ້ພໍ່ເຖົ້ານີ້. ພໍ່ເຖົ້າບໍ່ມີ ບໍ່ມີເຮືອນຢູ່ເລີຍ. ປັນກັນເນາະ ຕຽງຄົນລະອັນ ປັນໃຫ້ໄດ້ບໍ່? ໄດ້ ໃຫ້ອັນໜຶ່ງກໍພໍແລ້ວ ໄດ້ເນາະ ບໍ່ເອົາຫຼາຍດອກ. ກໍໄດ້ຢູ່ກະລາງເນາະ. ບໍ່ໄດ້ນອນກະລາງ ຄົນຢ້ານນະຂ້ອຍເດີ ເວລາຝົນຕົກຟ້າລົງ ໂອ້ຍ ເຫັນແລ້ວຂ້ອຍ ພໍໄດ້ຢູ່ທາງລຸ່ມເນາະ. ເອົາ ໃຫ້ພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນ ມາສຳພາດອ້າຍເພິ່ນ ມາຫຼິ້ນນຳອ້າຍເພິ່ນຄູ່ມື້ ຄູ່ມື້ ກໍແບບນີ້ແຫຼະ ຫຼານ ແບບນີ້ແຫຼະ. ຄັນວ່າແນວໃດແນວໃດກໍນີ້ແຫຼະ ເຫັນໃນນີ້ແຫຼະ. ຄັນຈັ່ງໃດກໍເມດຕາສົງສານເນາະ. ສາທຸແຫຼະລູກ ໂດຍ ເມດຕາສົງສານຫຼານແດ່ ນີ້ຫຼານກໍຈົນໄດ້ມາຢູ່ນຳເພິ່ນແຫຼະ. ຢ້ານ ຄິດຮອດທາງໃດໄປທາງນັ້ນ. ຢ້ານລຸງເຫງົາວ່າຊັ້ນເຖາະ. ລຸງກໍຢູ່ຜູ້ດຽວ ຫຼາຍຟ້າໜ້າປີແລ້ວປະຈັກ ຢູ່ຜູ້ດຽວນີ້. ໂດຍ ໂດຍ ໂດຍ. ເຫງົາເດ້ເນາະ ບໍ່ມີຜູ້ໃດເວົ້ານຳ. ຄັນເມືອແລ້ວ ຄັນເຂົາເມືອແລ້ວ ບັດນັ້ນເຮົາຫາຂຸດຫານັ້ນຫາພາບ. ຄົນລະທັງສີກະມັງນະ. ຫາຂວັດຫາແຍ່ເອົາເນາະ ເພື່ອຊິໄດ້ຢູ່ໄດ້ກິນ. ບາງເຂົາຂວັດຫັ້ນນະ ຈຸຫຼານຫາ ຫາຂຸດນ້ຳແລ້ວເຖົ້າໆ ບາງເຂົາເມືອວິດເຂົາກະຫາຄິດ ບາງເຂົາເຄີຍເອົານັ້ນເອົານີ້ ໃຫ້ຜູ້ດຽວ. ແບບວ່າ ຄ້າຍໆວ່າເຄີຍຫາຢູ່ຫາກິນນຳກັນເນາະ. ແມ່ນ. ແລ້ວໄປຫາຢູ່ຫາກິນຜູ້ດຽວ ແລ້ວໄປຂວັດເບິ່ງໝ່ອງຫຼານທີ່ເຄີຍຂວັດເນາະ. ນ້ຳຕາກໍຢາກອອກເນາະ ຄວາມຄິດຮອດວ່າຊັ້ນເຖາະ. ເອົາອີ່ຫຼີເດ້ ຂ້ອຍຕາມທີ່ເຄີຍເຫັນຊີວິດຂອງຜູ້ເຖົ້າຜູ້ແກ່ ແບບວ່າເຫັນຄິດຮອດລູກຫຼານ ຍາມໄປຫາຢູ່ຫາກິນກໍ ໂອ້ ຄິດຮອດລະມອນອາກອນ ເຄີຍຫາຢູ່ຫາກິນນຳກັນແຖວນີ້ເດ້ເນາະ. ເຫັນບໍ່? ຫາຍລູກສາວເອົາ ລຸງໄຫ້ເລີຍ ເຫັນບໍ່ນະ? ຊຸມເຈົ້າຢ່າເມືອປະເດີ ເຂົ້າໃຈບໍ່? ເຂົ້າໃຈບໍ່ ຫຼານ? ລຸງໄຫ້ອີ່ຫຼີເດ້ ບໍ່ໄດ້ວ່າໄຫ້ຕົວະເດ້ນີ້. ໂອ້ຍ ໄປພີ່ນ້ອງ ດຽວຄວາມຄິດຮອດ ເພິ່ນວ່າຄວາມຜູກພັນເນາະ ຄວາມຜູກພັນຂອງລຸງວ່າຊັ້ນ ລຸງກັບຫຼານ. ພໍ່ເຖົ້າລູກ. ພໍ່ເຖົ້າເນາະ. ໂດຍ ໂດຍ. ນະ ເພິ່ນກະ ຕອນນັ້ນເດ້ ເຮັດລະງູກ ເຮັດເພາະອັນເດ້ ອອກອັນເດ້. ເຮັດເພາະອອກຫະ. ເຈົ້າກໍໄປຫາບໍ່? ໄປຫາພ້ອມກັນເລີຍ ສະດອກເທົ້ານັ້ນ ເຮັດເພາະ ສະດອກພັດເລີຍ ເຮັດເລີຍມື ແນວມືເຂົາຫະ. ບ່ອນແກ່ນໆ ໝ່ອງເຂົາເຄີຍຂວັດຫັ້ນເນາະ. ເຂົາເມືອວິດແລ້ວ ເອົາແລ້ວ ໄປຈອບເບິ່ງໄດ້ບ່ອນເຂົາຂວັດ. ໂອ້ຍ ໝ່ອງເຄີຍຫາຢູ່ຫາກິນນຳກັນເນາະ. ໄປຈົນຫາວ່າ ໂອ້ຍ ລູກເອີຍ ບໍ່ໃຫ້ເຂົາມາເດີ. ຕອນພໍ່ເຖົ້າຊິເປັນລົມນີ້. ໂອ້ ບໍ່ໃຫ້ເຂົາມາພີ້ບໍ່ ຫຼືບໍ່ໃຫ້ເຂົາເມືອພຸ້ນ? ບໍ່ໃຫ້ເຂົາມາພີ້ ຄັນມາແລ້ວເຂົາແບບນີ້ແຫຼະ ຄັນເຫິງໆແລ້ວເຂົາຢູ່ແລ້ວ ລູກກໍ ຄ້າຍໆວ່າ ຢ່າໃຫ້ເຂົາມາ ຄັນມາແລ້ວຄວາມຜູກພັນເຮົາມີແຫຼະ ໂດຍ ຍາມເຂົາເມືອແລ້ວເຮົາຊິຄິດຮອດ ແນວນັ້ນ ເຂົ້າໃຈ ເຂົ້າໃຈ ແນວນັ້ນແລ້ວ ເຫິງໆອີກຈັ່ງເຂົາມາ ຢາກມາດຸຢູ່ບໍ່? ມາຢູ່ພີ້ເລີຍບໍ່? ຮະ? ເອົ້າ ເຄີຍເວົ້າໃຫ້ເພິ່ນນ້ຳຕາໄຫຼອີກແຫຼະ. ຢູ່ພຸ້ນຊິມີໃຜ ມີແຕ່ລູກຫັ້ນແຫຼະ ລູກຊາຍຂ້ອຍຫັ້ນ. ໂອ້ ກັບແມ່ເຖົ້າຫັ້ນ. ສາມຄົນ ສີ່ຄົນຢູ່ນີ້. ຜູ້ຊາຍສາມ. ໂອ້ ມີຜູ້ຍິງນຳບໍ່? ບໍ່ ມີແຕ່ແມ່ເຖົ້າຫັ້ນແຫຼະ. ໂອ້ ເນາະ ໂອ້ ຕາດີຕົນ ຮອດດົນໆໄປນີ້ ໃຫຍ່ຂຶ້ນມານີ້ຊິບໍ່ມາຫາເພິ່ນອີກບໍ່ ຫຳ? ຮະ? ມາ ຄັນບໍ່ໃຫຍ່ພຸ້ນແຫຼະ ຈັ່ງເຂົ້າຫາເພິ່ນລົງມາຊິພຸ້ນ ຈັ່ງມາແຕ່ຈັດສັນລົງມາຫາຂ້ອຍ. ມື້ນັ້ນແຫຼະ ມື້ເນາະ ບໍ່ໄປຊະ ເຂົາຍ່າງພຸ້ນ ຮອດບ້ານກະລາງ ຮອດຄົວພຸ້ນ ລົງໄປມານີ້ ສອງຄົນອ້າຍນ້ອງນະ. ບໍ່ ບໍ່ຄ່ອຍໄປນຳ ນີ້ກໍບໍ່ຖາມ ຊວນ ຄືໄດ້ຍ່າງມາ? ໂອ້ຍ ວ່າຄິດຢາກເມືອບ້ານນັ້ນແລ້ວ. ໂອ້ ຄິດວ່າຂ້ອຍວ່າໄປຫາສະປາແລ້ວ ເອົາ ເຈົ້າຄ່ອຍໄປນຳ ໄປ ບໍ່ໄປ ວ່າຂ້ອຍຢູ່ເຮືອນແລ້ວວ່າ ຢູ່ເຮືອນນະ ກໍຢູ່ບໍ່ໄປຫາສະເລີຍ ບໍ່ຄ່ອຍໄປກັບໝໍຈ່ອຍນີ້ເນາະ. ບັດເມືອ ບັດມາແລ້ວ ຄືບໍ່ເຫັນເຂົາ ຈ່ອຍ ໃຜຈັ່ງນັ້ນ ໃຜກໍເພື່ອນນັ້ນເມືອ ເຂົາເມືອເລີຍເດີ. ອ້າວ ຂ້ອຍແລ່ນໄປພຸ້ນ ແລ່ນໄປນຳ ຢ້ານ ຢ້ານມັນລົງທີ່ ເດັກນ້ອຍສອງຄົນພັດເຂົາບໍ່ເຄີຍໄປຈັກເທື່ອ. ຄັນເມືອນີ້ຮອດໃສ? ຄັນລະຊິເມືອຮອດກະລາງນີ້ ຫຼືໄກກວ່ານີ້? ບໍ່ໄກເດີ ເຂົາພັດເຂົາບໍ່ເຄີຍຍ່າງມາແຕ່ພຸ້ນນັ້ນມາພີ້ຫາ ຢ້ານເຂົາລົງທີ່. ເອົ້າ ຍ່າງຕາມເສັ້ນທາງນີ້ຊັ້ນ. ໂອ້ ແຕ່ວ່າເຂົາບໍ່ຫານີ້ ຢ້ານອີກ. ໂອ້ ເວນອີກ. ຄັນຍ່າງຕາມເສັ້ນທາງກໍບໍ່ ບໍ່ຫານ. ເຂົາໄອ້ນ້ອງຈະນອນເວົ້າແຫຼະ ແນວນັ້ນແນວນີ້ແຫຼະ ລົບມາ. ສາມເທື່ອຫາແມ່ຫາ ໃນນອນຄາຍຫາ. ໂອ້ ນອນຄາຍຢູ່ເຮືອນແຖວໃດ? ນີ້ເດ້ ຂ້າງນີ້ເດ້ ຂ້າງນີ້. ເຮືອນເຫັນດອກເຂົາ. ຮູ້ຈັກເຮືອນແມ່ອາດອຍບໍ່? ຫານ ຮຽງກັນແລ້ວ ເປັນນາ ຮຽງທາງ. ເອື້ອຍແລ້ວ ບໍ່ຄ່ອຍເອີ້ນນັ້ນນະ. ບໍ່ ເອື້ອຍແລ້ວ ເອົາອ້າຍ ແມ່ອາດອຍຫັ້ນ ເປັນຈັ່ງໃດລະ? ເປັນອັນນັ້ນ ເປັນໄພບໍ່? ໂອ້ ເຮົາມາຄອຍພີນຳກັນນັ້ນ ຫຼັງເຮືອນ ຫົກຫຼັງເຮືອນແຖວບໍ່. ໂອ້ ຢູ່ນຳເພິ່ນເດີ ຫຳເດີ ຢູ່ນີ້ແຫຼະ ຫາຢູ່ຫາກິນນຳລຸງ. ຢູ່ພຸ້ນກໍແບບນັ້ນແຫຼະຫຼານເອີຍ. ຢູ່ພຸ້ນກໍບໍ່ໄດ້ຮຽນເດ້. ໂອ້ຍ ຢູ່ນີ້ກໍ ມີແຕ່ຫຼິ້ນຫັ້ນແລ້ວ ກັບໂທລະສັບອັນມືໆ ຄັນໄດ້ຫາ. ອັນນີ້ບໍ່ມີບໍ່? ແມ່ບໍ່ໃຫ້ເບິ່ງ. ໂອ້ ເຈົ້າໃຫ້ເບິ່ງ. ເຈົ້າກໍຫຼິ້ນເດິກ ຈົນເປືອງໄດ້ເບີດລະໝໍ. ອາໂຈ້ ໂອ້ຍ ຈົນຈ່ອຍບໍ່ເປັນຕາເບິ່ງຄົນ ຫຼານຫັ້ນ ເຂົາຫຼິ້ນຫັ້ນ ເບິດມື້ເບິດຄືນ. ເສຍສຸຂະພາບເດ້ຫຳ. ນີ້ຜູ້ອ້າຍນີ້ ຜູ້ນ້ອງນີ້ບໍ່ປານໃດພຸ້ນນະ. ເຮົາຫຼິ້ນຫຼາຍນີ້ຕາເຮົາຊິໂກນ. ຈະໄດ້ວ່າໄປຊື້ຈະມາ. ເຂົາຊິວ່າເຮົາໄປເຮັດແນວບໍ່ດີ. ຈົນບໍ່ເປັນຕາ ໂອ້ຍ ບໍ່ເປັນຕາເບິ່ງອັນດຽວນີ້ເດີ ໄຂ້ນີ້ເດີ. ບໍ່ ກິນເຂົ້າກິນນ້ຳ ບໍ່ແມ່ນວ່າບໍ່ໃຫ້ຫຼິ້ນ ຫຼິ້ນແຕ່ວ່າ ຫຼິ້ນເປັນເວລາ. ມັນບໍ່ ຄັນຫຼິ້ນແຕ່ 7 ໂມງ 6 ໂມງ 9 ໂມງ 10 ໂມງກໍນອນ. ບໍ່ ໂອ້ຍ ບໍ່ມີຜູ້ຄຸມຢູ່ຫັ້ນນະຫຼານເອີຍ. ເດັກນ້ອຍສີ່ຫ້າຄົນນັ້ນຈຸ້ມລຽນແຖວເບິ່ງຫັ້ນ. ຫຼິ້ນ Free Fire ເນາະ. ບໍ່ໃຫ້ເວົ້າ ຫຼານຂ້ອຍ. ແມ່ນບໍ່? ເອົາຍິງເຂົ້າໄປ. ນະ ບັກອັນນີ້ ຫຼິ້ນຫັ້ນ ບໍ່ເປັນຕາ ບໍ່ແມ່ນຄົນດອກ ຈ່ອຍຫັ້ນ. ບອກແລ້ວ ຄັນຕິດ Free Fire ນີ້ ບໍ່ມີຫຍັງ ອົດຕາຫຼັບຂັບຕານອນ. ບາງທີແຈ້ງ ມີໝູ່ມາຫຼິ້ນສີ່ຫ້າຄົນ ແຈ້ງໂລດຄັນຫຼິ້ນ. ຕອນນັ້ນເງິນເກັບກໍບໍ່ຢູ່. ມີແຕ່ຊິເຕີມ. ຈະໜ້ອຍເອົາແມ່ ຈະໜ້ອຍເອົາພໍ່ເຖົ້າ ເງິນທຳເນັດຫາກູ. ແມ່ນ. ສອງມື້ ສອງມື້. ບໍ່ ຄັນຢູ່ນີ້ກໍລຸງພາຫາຢູ່ຫາກິນ ມີຫຍັງຂາຍກໍຂາຍ ພໍໄດ້ອັນນັ້ນເນາະ. ຫາກົບ ຫາກົບຫາຂຽດ. ຍຳມະຂາມແມ່ນເນາະ. ຍຳມະຂາມ ມະຂາມ ມະເຂມ ເຮົາກໍປອກນຳເຂົາຂາຍ. ຄັນວ່າ ກາຍນັ້ນ ໄອ້ອັນຂຽດແລະຍຳນີ້. ເລີ່ມນະ. ຄັນວ່າຢູ່ພຸ້ນ ຢູ່ພຸ້ນມັນກໍ ໂອ້ຍ ຈັກຊິເຮັດຫຍັງ ໃຫ້ແມ່ເພິ່ນຫາຢູ່ຫາກິນ. ແມ່ເພິ່ນເອົາຜົວຢູ່ພີ້ ໃຜຊິໄປຫາໃຫ້ເຂົາ? ບໍ່ ແມ່ເອົາຜົວຢູ່ໃສ? ນີ້ຫັ້ນເດ້ ຕໍ່ເຂົາວ່າເຮືອນເອື້ອຍແມ່ຜູ້ດອຍ. ໂອ້. ເອົາ ຄືວ່າຢູ່ບ້ານຈັດສັນນະ? ຟັງເດີ ຂ້ອຍເວົ້າເດີ. ຫວ່າງຫັ້ນນັ້ນເອົາຜົວ ເອົາຜົວແລ້ວຜົວລາວເປັນມາກິນອັນນີ້ແຫຼະລູກເອີຍ. ໂອ້ ປະກັນ. ອໍ ເອົາຜົວໃໝ່. ໂອເຄ ໂອເຄ ເຂົ້າໃຈແລ້ວ. ເອົາຜົວໃໝ່ແລ້ວກໍ ໄປຢູ່ນຳແມ່ເຖົ້າ. ໂອ້ ໄປຢູ່ນຳແມ່ເຖົ້າ ບໍ່ໄດ້ເມືອນຳແມ່ເອົາຜົວນີ້ຫະ ລູກຜູ້ໜຶ່ງຜູ້ຍິງຫັ້ນເມືອນຳ. ແລ້ວກໍເຫິງໆ ຈັ່ງເຂົ້າມາທ່ຽວ ຄືວ່າແບບນີ້ຄືຂ້ອຍນັ້ນແຫຼະ. ເຫິງໆ ເຂົ້າມາຢູ່ນຳ 4-5 ມື້ແລ້ວເຂົ້າມາເມືອພຸ້ນ. ອັນນີ້ຈຸດນີ້ບໍ່ໄດ້ເມືອ. ຕັ້ງອັນຕະລາຍເນາະ ຢາບ້ານີ້. ຂ້ອຍກໍຂະໜາດ ຂ້ອຍເວົ້າຊື່ເດີ. ແຕ່ກີ້ບໍ່ ບໍ່ແມ່ນໃດດອກລູກ ຂ້ອຍເວົ້າຊື່ເດີ. ມັນກັບອາຍະນັ້ນ ມັນບໍ່ຖືກຕ້ອງ ແບບບໍ່ເຂົ້າໃຈກັນຫັ້ນນະ. ໂອ້ ເຂົາຫຼານເຂົາບໍ່ໄດ້ຜິດ ບໍ່ໄດ້ເລວ ບໍ່ໄດ້ຕີ ບໍ່ໄດ້ເຕະເຂົາ. ຂ້ອຍກໍກິນຄືກັນ. ສະໄໝແຕ່ກ່ອນເນາະ. ອັນນີ້ຢາແລ້ວ ຍອມແລ້ວ ຍອມ ເຮັດໃຫ້ອະນາຄົດເຮົາລົ້ມຈົມເນາະ. ເຮົາກໍບໍ່ໄດ້ຫາລູກຫາເມຍດອກ. ເວລາບໍ່ໄດ້ເງິນຄ່າຄຳ ເຮົາໄປຫາແຖວຄຸກແຖວຂະໜົງ ຫາຫອຍ ຫາ ໂອ້ຍ ຍາມແມງເຄາະແມງຄາມໄປຫາ ບໍ່ອຶດ. ບໍ່ໄດ້ຊົນວ່າເງິນໃນຖົງລູກເມຍບໍ່. ເຈົ້າຖາມໂລດ ແຖວບ້ານເຮົາບໍ່ໄດ້ວົນ. ຄັນນະ ເວລາເຮົາບໍ່ໄດ້ໄປອີ່ຫຼີກໍຂໍຢູ່ນຳເຂົານຳ 10 ພັນເຮົາ. ບໍ່ລູກ ຂາຍຊີວິດເຮົາ ຢ່າ. ຖືກແລ້ວ ຖືກແລ້ວ. ບໍ່ແລ້ວ. ສະແດງວ່ານ້ອງສອງຄົນນີ້ມາຢູ່ນຳແມ່ເຖົ້າ. ພໍ່ເພິ່ນເຄີຍມີພໍ່ຄົນທຳອິດ ແລ້ວບັດນີ້ ໂດຍ ໄດ້ຢ່າຮ້າງກັນ. ແມ່ກໍເລີຍໄປເອົາແຟນໃໝ່. ໄດ້ແຟນໃໝ່ກໍ ຄິດຮອດແມ່ກໍລົງມາຢາມ ແລ້ວມາຢູ່ເຮືອນພໍ່ເຖົ້ານີ້ແຫຼະ. ອໍ ເວລາຫາກມັນໄກແດ່ ອັນນີ້ເວລາຄິດຮອດກໍໄປ ຄວາມຫ້ວຍນີ້ກໍຮອດ. ຊອກຄູ່ມື້ໄປຫາ ຍ້ອນນຳບໍ່? ມື້ໜຶ່ງຊິ ໂອ້ ໄປໃສມານີ້? ໄປຫາແມ່ເພິ່ນຫັ້ນເດ້. ໂອ້ ວ່າລູກເອີຍ ຢ່າໄປດຸແດ່ ວ່າເຫິງໆ ຈັ່ງໄປ. ຄິດຮອດແຮງປານນັ້ນບໍ່ຫຳ? ໂອ້ ລູກເອີຍ ໄປຫັ້ນບໍ່ໄດ້ນັ່ງໃດນະ ນັ່ງແຕ່ຍ່າງໄປຫັ້ນ. ຕາມບັກຈອຍ ຍ່າງໄປແລ້ວກໍລົງມາ. ພໍໄດ້ເຫັນໜ້າແມ່. ເນາະ ແຕ່ດີຕົນເນາະ ຂາດພໍ່ຂາດແມ່ເນາະ. ໂອ້ ຄືວ່າບໍ່ລູກເອີຍ ກໍຍ່າງໄປຮອດ ແຕ່ຍັງນ້ອຍ ໆ ໄປອີກ ພໍໄດ້ເຫັນໜ້າພໍ່ໜ້າແມ່. ພໍໄດ້ເຫັນໜ້າແມ່ວ່າຊັ້ນເນາະ. ເຫັນແມ່ເຖົ້າ ກໍບໍ່ເຖິງຂັ້ນ ຢ່າໄຫ້ເດີ້ຫຳ. ຫຳ ຢ່າໄຫ້. ອໍ ນຶກວ່າໄຫ້ດອກ. ເກົ່າແລ້ວ ຄັນເກົ່າໃນວີນັ້ນກໍວ່ານະ. ໃສ່ເຫັນແຕ່ຫຼານຄວັກແຄດນຳກັນຈັກໜ້ອຍ. ແມ່ນຢູ່. ເອົ້າ ເອົ້າ ມື້ນີ້ກໍຢູ່ດີມີແຮງອ້າຍ ຂອບມົກຂອບໃຈເດີ້. ຢູ່ດີມີແຮງ. ມື້ນີ້ກໍຢູ່ດີມີແຮງເບິດທຸກຜູ້ທຸກຄົນ. ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງເດີ້.